ມື້ນີ້ມື້ວັນທີ 2 ເດີ ວັນທີ 2 ມາເບິ່ງວ່າມີການແຫ່ກັນຢູ່ນີ້. ແມ່ບໍ່ມາບໍ່ລະ? ເອົາ ດີ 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 ໂອເຄ ເບິ່ງ ຄົນກໍບໍ່ຫຼາຍປານໃດ ແຕ່ວ່າທ້ອງຟ້ານີ້ແດດຕຶ້ງ ແດດຄຶ້ມເລີຍ. ເບິ່ງນີ້ ພາຍໃນນີ້ເພິ່ນຈະສ້າງວັດໃໝ່ເດີນີ້ເດີ ເພິ່ນກຳລັງບຸກເບີກກັນ. ເຕັນນີ້ມັນເຕັນຊົ່ວຄາວ ເພິ່ນຈະສ້າງສາລາໃຫຍ່ເດ້ ພາຍໜ້າຕໍ່ໄປ. ສະບາຍດີ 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 ສະບາຍດີ. ມີແຕ່ອາຫານການກິນບ້ານເຮົາ. ຫຼັງເພນ ຫຼັງເພນປະມານທ່ຽງ ເບິ່ງດູນີ້ ອຸ້ຍ ມີແຕ່ຄົນນັ່ງກິນເຂົ້າອາຫານນີ້ ຊິເອົາລົງຢູທູບເດີພີ່ນ້ອງເດີ ແມ່ ພໍດີເລີຍເນາະ ພໍດີ ພໍດີເລີຍ. ອາຫານວັດ ມີແຕ່ອາຫານແຊບໆເດີນີ້ເດີ. ເປັນໄງ? ສະບາຍດີ ສະບາຍດີ. ປີນີ້ມີຫຼາຍເດ້ປີນີ້. ໂອ້ ນີ້ເດ້ ເພິ່ນຊິຕຽມແຫ່ເລີຍເດ້ນີ້ ນີ້ ນີ້ພະພຸດທະຮູບນີ້. ສະບາຍດີ ສະບາຍດີ ສະບາຍດີ. ເພິ່ນເລີ່ມຈະແຫ່ແລ້ວ. ຈັກໂມງເພິ່ນຈະເລີ່ມແຫ່ນີ້? ປະມານ 2 ໂມງ ອີກຊົ່ວໂມງເສດໆ ອີກຊົ່ວໂມງເສດໆ ເພິ່ນຈະພາກັນເລີ່ມແຫ່ອ້ອມວັດນີ້ແລ້ວ. ອັນນີ້ກະໂຮງທຳງານ ອັນນີ້ໂຮງທຳງານ ມີງານມີຫຍັງເພິ່ນກະເຮັດຢູ່ໃນນີ້. ໂຮງທຳງານ. ເບິ່ງຫົວໜ້າປະທານເຮົານີ້ກະກົ້ມລົງຄັກຂະໜາດເລີຍ. ອັນນີ້ປະທານນັນເດີ ປະທານວັດ. ບັນຍາກາດຢູ່ໃນບໍລິເວນວັດ ບັນຍາກາດຢູ່ໃນບໍລິເວນວັດ. ທ່ານຕໍ່ໄປເນາະ ພີ່ນ້ອງເນາະ ຜູ້ທີ່ຈະມາມອບລາງວັນ ຜູ້ທີ່ເປັນລອງທີສອງໃນປີ 2024 ໄດ້ແກ່ຍາເອື້ອຍຄຳໄຊ. Can you stop up the second winner? Alright, thank you, thank you. ເຊີນຍາເອື້ອຍຄຳໄຊກັບເຈ້ລຸຍລີເນາະ. ໂອ້ ເປັນນາງງາມ ຖ່າຍຮູບໄວ້ເພິ່ນແດ່ເດີ. ນົກງາມໆແມ່ໆ ນົກສາວນະ ເຈ້ລຸຍລີ. ເຊີນເນາະ ອາຈານເນາະ. ຕໍ່ໄປເນາະ ຄົນທີສາມຈະມາມອບຜູ້ຊະນະ ຜູ້ລອງທີສາມວ່າຊັ້ນ ຄືຍານ້ອງປູນິດ. ເຊີນຍານ້ອງປູນິດເນາະ. ໂອ້ ຍານ້ອງປູນິດ ເປັນຍານ້ອງເຈົ້າສາວ. ອັນນີ້ທາງສະຕຣິງຂອງພວກເຮົາມີຂອງຂວັນລາງວັນເລັກໆນ້ອຍໆໃຫ້ນັກສັງຂານຂອງພວກເຮົາ ປີນີ້ເນາະ ບັດນີ້ເນາະ 2024 ເນາະ. ໂດຍ ທ່ານຕໍ່ໄປເນາະ. ນາງສາວນິ ນິດ ນິດລິນເນາະ. ອໍ ນິດລິນ. ໂດຍ ຂໍເຊີນນິດລິນ. ໂອ້ ພ້ອມດ້ວຍຟອກຊີຄົນງາມ ມາຖ່າຍຮູບໃຫ້ເພິ່ນແດ່ເດີ. ເວລາຖ່າຍຮູບ ປິ່ນໜ້າອອກໄປທາງກ້ອງແດ່ເດີ ຄົນງາມໆ. ເວລາຖືກຮູບໄວ້ ເພິ່ນກໍປິ່ນໜ້າມາກໍໄດ້ເນາະ. ເລີດວິໄລ. ຕໍ່ໄປນັກສັກຖາມຜູ້ຕໍ່ໄປເນາະ ກໍໄດ້ເນາະ. ເອົາ ຂໍ ຜູ້ທີເຈັດເນາະ. ນັກສັກຖາມຜູ້ທີເຈັດ ໂດຍຜູ້ທີ່ຈະມາມອບຂອງຂວັນໃຫ້ແກ່ຍານາງເລີດວິໄລເນາະ. ເຊີນຍານາງເລີດວິໄລ. ໂອ້ ສຳນຽງເອື້ອຍສຸກສັງຄອນ ເພິ່ນວ່າຄົນງາມເມືອງໄຮພອຍເນາະ ພີ່ນ້ອງເນາະ. ຍິ້ມຫວານໆແດ່ເດີ ຖ່າຍຮູບ. ຈັ່ງໃດກໍຊິງາມຢູ່ແລ້ວ ເພາະວ່າມີແຕ່ຜູ້ງາມໆຖ່າຍ. ແມ່ນແຫຼະ. ຜູ້ທີແປດເນາະ ຜູ້ສຸດທ້າຍ ຜູ້ສຸດທ້າຍບໍ່ ຍັງ ຜູ້ທີແປດ. Can you step up the eighth prize, Peter? Thank you. ຜູ້ທີ່ຈະມາມອບຂອງຂວັນໃຫ້ແກ່ນ້ອງທິດາ ຄືຍານ້ອງເຫຼົາ ຄຳເຫຼົາເນາະ. ເຊີນຍານ້ອງເຫຼົາ ມີຄູ ໂອ້ ຄຳປຸນນາ ນ້ອງປຸນນາ ຖ່າຍຮູບໄວ້ກັນເດີ. ຍັງອີກສອງທ່ານເນາະ. Can you step out the number nine? Yes. Number nine, step forward, please. ມີນະ yeah. Thank you ມີນາ. ທ່ານຕໍ່ໄປ ຜູ້ທີ່ຈະມາມອບຂອງຂວັນໃຫ້ແກ່ນ້ອງມີນາ ຄືຍານ້ອງໂຕວາ ແລ້ວກໍພາດເນີເພິ່ນເນາະ. ໂອ້ ໂອ້ ນີ້ເອື້ອຍມະນີສອນກັບໂຕວາ ຄົນງາມຄືນາສວຽວ ພີ່ນ້ອງ. ຍິ້ມຫວານໆແດ່ເດີ ປິ່ນໜ້າໄປໃສ່ກ້ອງແດ່ເດີ ເອື້ອຍເຮົາ. Number 10, please step forward. Thank you. ຜູ້ຈະມາມອບລາງວັນໃຫ້ລູກສາວຂອງເຮົາ ຫຼານສາວຂອງພວກເຮົາ ກໍຄືຍານາງນ້ອຍເນາະ ເນາະ. ຂໍເຊີນໃຫ້ເອື້ອຍນ້ອຍເນາະ ເນາະ. ໂອ້ ສອງສາວເລີຍ. ຂໍສຽງໃຫ້ແດ່ເບິ່ງເນາະ. ຍັງ Okay, the last one now. Can you step forward? Number 11. This is our last for Okay, ຜູ້ທີ່ມາມອບລາງວັນເນາະ ເນາະ ຂອງຂວັນປັດໄຈໃຫ້ລູກສາວຫຼານສາວຂອງພວກເຮົາ ກໍຄື ສຸຈິລາ. ເຊີນເອື້ອຍສຸຈິລາ. ຄົນງາມ ຍິ້ມຫວານໆ ເຊີນໆເດີ. ຂອບໃຈເດີເອື້ອຍເດີ. ໂອເຄ ຫົວໜ້າເພິ່ນຈະມາສັ່ງແລ້ວບັດນີ້ ຄາວດຽວເດີ. ໂອ້ ພີເຕີມີຫົວໜ້າເດີພີ່ນ້ອງເດີ. Once again, ladies, young ladies, participants in the ນັກສັກຖາມ 2024, we would like thank you so much for your time to helping out our community, our temple, raise money to help build the new building. Next year, hopefully, we get that new buildings coming up. ພີ່ນ້ອງ ເວລາ You guys can have a seat. Yes, we Please take us. Let's come and taking a picture. ເດີ ສຸພາບສະຕີນຳລູກນຳຫຼານ ໂດຍນັ່ງເປັນ ນັ່ງກໍໄດ້ ຢືນກໍໄດ້ ໂດຍ ເພາະວ່າເຮັດໃຫ້ມັນເປັນລະບຽບຮຽບຮ້ອຍ. ບ້ານເຮົາ ເຮົາຊັບພອດລູກ ຊັບພອດຫຼານເຮົາເນາະ. ໂອເຄ ຂໍປະຊາສຳພັນແດ່ເດີພີ່ນ້ອງເດີ. ເພິ່ນວ່າລົດໂຕໂຍຕ້າໂຄໂຣລາເນາະ ຮະ ສະໂລລາ ເອີຍ ສະໂລລາ ສີແດງເດີ ສີແດງ ເລກ